ກົມສື່ມວນຊົນ ກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ໄດ້ເຜີຍແຜ່ເອກະສານສຳຄັນ ກະກຽມເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ເຜີຍແຜ່ໂດຍພັນໂທ ສົມຫວັງ ນະວົງສິນ ແລະ ພັນໂທ ນາງຄຳແສງ ທຳມະວົງ ຮອງຫົວໜ້າກົມສື່ມວນຊົນ, ມີນາຍ ແລະ ພົນຕຳຫຼວດພາຍໃນກົມສື່ມວນຊົນປ້ອງກັນຄວາມສະຫງົບເຂົ້າຮ່ວມ. ການເຜີຍແຜ່ໃນຄັ້ງນີ້ເພື່ອແນໃສ່ໃຫ້ບັ້ນເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ມີຂະບວນຟົດຟື້ນ, ຮັບປະກັນການນຳໃຊ້ສິດມີຄວາມຖືກຕ້ອງ, ທັງເຮັດໃຫ້ນາຍ ແລະ ພົນຕຳຫຼວດພາຍໃນກົມສື່ມວນຊົນ ຮັບຮູ້ ແລະ ເຂົ້າໃຈກ່ຽວກັບຄວາມໝາຍຄວາມສຳຄັນຂອງການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ເປັນເຫດການໃຫຍ່ ແລະ ມີຄວາມໝາຍສຳຄັນ, ເຊິ່ງຈະຈັດຂຶ້ນໃນທຸກໆ 5 ປີ ເພື່ອນຳໃຊ້ສິດປ່ອນບັດຄັດເລືອກເອົາຜູ້ແທນຊຸດໃໝ່ໃຫ້ໄດ້ຕາມຄາດໝາຍ. ສຳລັບເອກະສານທີ່ນຳມາເຜີຍແຜ່ໃນຄັ້ງນີ້ ປະກອບມີເອກະສານເຊື່ອມຊຶມ ແລະ ຜັນຂະຫຍາຍມະຕິກົມການເມືອງສູນກາງພັກ ກ່ຽວກັບການເພີ່ມທະວີການນຳພາຊີ້ນຳຂອງອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງທົ່ວປະເທດຊຸດທີ 5, ເອກະສານເພີ່ມທະວີການນຳພາແນວຄິດ ເສີມຂະຫຍາຍສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5, ເອກະສານກຳເໜັນເນື້ອໃນສຳຄັນຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ແລະ ເອກະສານເຊື່ອມຊຶມ ແລະ ຈັດຕັ້ງປະຕິບັດແຜນດຳເນີນງານຂອງຄະນະກຳມະການເລືອກຕັ້ງລະດັບຊາດ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງທົ່ວປະເທດຊຸດທີ 5.